ຄອມເມັນຈາກພີ່ນ້ອງຊາວລາວ ຂໍຂອບພະຄຸນຄຸນປອນ ທີ່ວ່າເປັນໜ່ວຍກູ້ໄພຢູ່ທີ່ປະເທດໄທນັ້ນນະທຸກຄົນ. ມື້ນີ້ກໍຍັງຢູ່ໃນເລື່ອງຂອງກະແສຂອງເຫດການສະເທືອນຂວັນ ທັງພີ່ນ້ອງຊາວລາວ ແລະກໍພີ່ນ້ອງຊາວໄທທຸກຄົນ ກັບເຫດການທຳຮ້າຍຮ່າງກາຍຈົນນຳໄປສູ່ເສຍຊີວິດນັ້ນເອງທຸກຄົນ. ໂອ້ ບ່າວພິມໄດ້ເຫັນຄລິບຂ່າວຫຼາຍໆຄລິບ ແລ້ວກໍຮູ້ສຶກແບບສະເທືອນໃຈຫຼາຍ. ມັນບໍ່ໜ້າຈະເກີດຂຶ້ນເລີຍກັບເລື່ອງແບບນີ້ ມັນບໍ່ໜ້າຈະເກີດຂຶ້ນຈິງໆນະທຸກຄົນ ກັບອ້າຍຕ້ອມ ຫຼືວ່າບ່າວຕ້ອມ ທີ່ວ່າກໍ່ເຫດໃນຄັ້ງນີ້ນະ ທີ່ວ່າເປັນຊາວລາວຫັ້ນນະ. ແຕ່ວ່າຕອນນີ້ກໍຖືກຈັບກຸມຕົວໄປແລ້ວ. ແຕ່ບ່າວພິມວ່າເລື່ອງນີ້ມາເຖິງເມືອງລາວແນ່ນອນນະ ກັບທຸກຄົນ ກັບເລື່ອງຂອງຄຸນປອນ. ເມື່ອພີ່ນ້ອງຊາວລາວໄດ້ເຫັນຄລິບຂອງຄຸນປອນໄດ້ໂທຄຸຍ ໄດ້ຄຸຍກັບພີ່ນ້ອງ ຍາດຕິພີ່ນ້ອງທີ່ເສຍຊີວິດນັ້ນນະທຸກຄົນ ກໍຄືໄດ້ເຫັນຄລິບແລ້ວບ່າວພິມ ໂອ້ ຢາກຈະເອົາມາໃຫ້ທຸກຄົນໄດ້ເບິ່ງນະ. ແລ້ວກໍຂໍຂອບຄຸນກັບຄຸນປອນ ພ້ອມກັບທີມງານພີ່ນ້ອງຊາວໄທຫຼາຍໆຄົນທີ່ວ່າຊ່ວຍ ຫຼາຍໆພາກສ່ວນກັນເລີຍທຸກຄົນ. ທຸກຄົນ ມື້ນີ້ບ່າວພິມເອົາຄລິບຂອງຄຸນປອນ ຕອນທີ່ວ່າເຂົາໄດ້ລົມກັບພີ່ນ້ອງຂອງຜູ້ເສຍຊີວິດນັ້ນທຸກຄົນນະ ພ້ອມກັບຫຼາຍໆຄລິບທີ່ຈະໃຫ້ທຸກຄົນໄດ້ເບິ່ງວ່າເປັນຫຍັງຜູ້ຊາຍຄົນນີ້ຈຶ່ງໜ້າຍົກຍ້ອງທຸກຄົນ. ໄປ ເອົາ ທຸກຄົນ ທີ່ບ່າວພິມສະເພາະສ່ວນຕົວຂອງບ່າວພິມແລ້ວທຸກຄົນ ກໍຄືເລື່ອງຂອງຄວາມໃຈດີ ຄວາມມີນ້ຳໃຈຂອງຄຸນປອນ ພ້ອມກັບທີມງານທຸກຄົນ ກັບການຊ່ວຍເຫຼືອແຕ່ລະເຄສ ແຕ່ລະເຄສທີ່ວ່າເຂົາໄດ້ທຸ່ມເທທັງແຮງກາຍແຮງໃຈ ທັງເວລາ ທັງເງິນຂອງມູນນິທິ ແລ້ວກໍຂອງສ່ວນຕົວຕົວເອງ ທີ່ວ່າເຄີຍຊ່ວຍເຫຼືອພີ່ນ້ອງຊາວໄທຫຼາຍໆຄົນ ຫຼາຍໆຄອບຄົວທີ່ຜ່ານມາທຸກຄົນ. ຄືລ່າສຸດທຸກຄົນ ຄລິບທີ່ຫຼາຍຄົນເຫັນນີ້ກໍຄື ຫຼັງຈາກທີ່ເຂົາມີການນຳສົ່ງສົບນະທຸກຄົນ ທີ່ວ່າໄປເຖິງຍາດ ຍາດເຂົາກໍມີການມອບເງິນໃຫ້ເປັນນ້ຳໃຈເລັກໆນ້ອຍໆ. ແຕ່ວ່າທີ່ທຳໃຫ້ປຶ້ມໃຈທີ່ສຸດທຸກຄົນ ກໍຄືຄຸນປອນເຂົາໄມ່ຮັບສັກບາດເລີຍທຸກຄົນ. ຖ້າວ່າຈະຮັບກໍຮັບພຽງແຄ່ນິດດຽວ. ບາງຄລິບເອົາໃຫ້ເປັນ 4,000 5,000 ບາດ ເອົາໃຫ້ເປັນໝື່ນ ເຂົາກໍຮັບພຽງແຄ່ 20 ບາດ 500 ບາດ ຫຼືວ່າ 1,000 ບາດ ປະມານນັ້ນທຸກຄົນ. ກໍຄືວ່າເຂົາບອກວ່າໃຫ້ເກັບຕັງເອົາໄວ້ໃຊ້ດີກວ່ານະ ເພາະວ່າເຂົາມາຊ່ວຍດ້ວຍໃຈ. ຂໍຍົກຍ້ອງຈິງໆນະ ຊື່ນຊົມຈາກໃຈທຸກຄົນ. ນີ້ຄືຄຸນຍາຍຄົນນີ້ທຸກຄົນ ເຂົາກໍໄດ້ເອົາເງິນທຸກຄົນໃສ່ຊອງສີຂາວມາມອບໃຫ້ກັບຄຸນປອນ. ເຂົາກໍມາເປີດດູ ປະມານສັກເທົ່າໃດນະ 2-3 ພັນນີ້ແຫຼະນະ. ແລ້ວຄຸນປອນເຂົາບອກວ່າ ຄຸນຍາຍຄັບ ຜົມໄມ່ຮັບຄັບ ເພາະວ່າມັນເຍອະເກີນໄປ ຜົມຂໍພຽງແຄ່ 20 ບາດ. 20 ບາດ ຖືວ່າເປັນເງິນທີ່ນ້ອຍນະທຸກຄົນ ສຳລັບການເສຍສະຫຼະເວລາຊ່ວຍຂະໜາດນີ້ ແຕ່ເຂົາກໍທຳໂດຍໃຈ ກໍຄືຂໍເອົາພຽງແຄ່ 20 ບາດຈາກຄຸນຍາຍ ແລ້ວກໍສົ່ງເງິນທີ່ຄຸນຍາຍມອບໃຫ້ກ່ອນໜ້ານັ້ນຄືນທັງໝົດທຸກຄົນ. ທຸກເຫດຜົນ ທຸກການກະທຳຂອງຜູ້ຊາຍຄົນນີ້ ບ່າວພິມໄດ້ໄປດູມາຫຼາຍຄລິບ ກັບການຕິດຕາມຄລິບຂອງເຂົາ ບໍ່ວ່າຈະເປັນຊ່ອງທາງຫຼາຍໆຊ່ອງນະທຸກຄົນ ເຂົາທຳດີມາກນະທຸກຄົນ. ອັນນີ້ໃນຄວາມເປັນສ່ວນຕົວຂອງບ່າວພິມນັ້ນ ບ່າວພິມຂໍຊື່ນຊົມຈິງໆ. ນີ້ຄືຂະບວນລົດຂອງມູນນິທິຂອງທີ່ວ່າຄຸນປອນເຂົາທຳງານຢູ່ນະທຸກຄົນ ມີຫຼາຍຄັນກັນເລີຍ. ມີທັງລົດກູ້ຊີບ ລົດກູ້ໄພ ແລ້ວກະລົດ ໂອ້ ຫຼາຍໆຢ່າງນະທຸກຄົນ ກ່ຽວກັບການກູ້ໄພນະ. ແລະກະທີ່ສຳຄັນທຸກຄົນ ມື້ນີ້ກະເລື່ອງທີ່ບ່າວພິມຢາກຈະບອກກໍຄືເລື່ອງຂອງການໂທໄປຂໍຄວາມຊ່ວຍເຫຼືອຈາກຄຸນປອນ ເພື່ອຈະມາຊ່ວຍພີ່ນ້ອງຊາວລາວ ຊຶ່ງວ່າເປັນຊາວລາວທີ່ວ່າຖືກກໍ່ເຫດໃນຄັ້ງນີ້ຫັ້ນນະທຸກຄົນ ຖືກເຫດຮ້າຍໃນຄັ້ງນີ້ຫັ້ນນະ ນຳສົ່ງມາທີ່ປະເທດລາວ. ຄຸນປອນເຂົາກໍ ໂອ້ໂຫ ທຸກຄົນ ປຶ້ມໃຈຫຼາຍ. ດຽວເຮົາຈະໄປເບິ່ງຄລິບ ແລ້ວບ່າວພິມຈະພູດໄປໃຫ້ທຸກຄົນຟັງ ອະທິບາຍຄລິບນະທຸກຄົນ. ນີ້ ເຂົາກໍຈະມີ FC ທັງລຸ້ນໃຫຍ່ ລຸ້ນນ້ອຍ ລຸ້ນເລັກທຸກຄົນ ກໍຄືມີຄົບທຸກຄົນກັນເລີຍນະ ກັບ FC ຂອງຄຸນປອນ. ຕອນນີ້ກໍຖືວ່າເປັນຄົນທີ່ວ່າກຳລັງມີກະແສຮ້ອນແຮງມາກທຸກຄົນ ໃນເລື່ອງຂອງການຊ່ວຍເຫຼືອສັງຄົມນະ. ນີ້ທຸກຄົນ ຄລິບນີ້ເລີຍ ກໍຄືຄລິບທີ່ວ່າຄຸນປອນເຂົາກໍຍັງງົງຢູ່ນະ ວ່າມີພີ່ນ້ອງຊາວລາວ ກໍຄືເປັນພີ່ສາວຂອງຄົນທີ່ວ່າ ຊາວລາວທີ່ວ່າຖືກເຫດຮ້າຍໃນຄັ້ງນີ້ນະທຸກຄົນ ໂທມາຂໍຄວາມຊ່ວຍເຫຼືອຈາກຄຸນປອນວ່າ ຕອນນີ້ກຳລັງຢາກຈະຂົນ ເຄື່ອນຍ້າຍສົບຂອງນ້ອງກັບມາທຳພິທີຢູ່ທີ່ເມືອງລາວ. ແລ້ວຄຸນປອນເຂົາກໍຍັງງົງໆຢູ່ວ່າມັນຄືເຄສອະໄລ. ເຂົາກໍ ອໍ ເຂົາກໍຮູ້ ເພາະວ່າເຄສນີ້ມັນຄ່ອນຂ້າງຈະເປັນຂ່າວໂດ່ງດັງຫັ້ນນະທຸກຄົນ. ພີ່ສາວເຂົາກໍໂທມາຂໍຄວາມຊ່ວຍເຫຼືອ ຢາກໃຫ້ຄຸນປອນນີ້ພາສົ່ງກັບລາວໄດ້ບໍ່ ເພື່ອຈະທຳພິທີຢູ່ທີ່ເມືອງລາວ ເພາະວ່າພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງກໍລໍຖ້າຢູ່ທີ່ເມືອງລາວ. ແບບໃຈຈົດໃຈຈໍ່ຫັ້ນນະ ຢາກຈະພາຮ່າງຂອງນ້ອງກັບທຳພິທີທາງສາສະໜາທາງເມືອງລາວນະ. ຄຸນປອນເຂົາກໍຕອບຮັບໂດຍທັນທີ ທຸກຄົນ ຕອບຮັບໂດຍທັນທີວ່າຈະພານ້ອງກັບບ້ານ ພານ້ອງກັບບ້ານມາຫາຍາດຕິພີ່ນ້ອງ ແລ້ວກໍມາຫາພໍ່ແມ່ຢູ່ທີ່ເມືອງລາວທຸກຄົນ. ອັນນີ້ຫຼາຍໆຄອມເມັນ ຄົນລາວເຂົາຄອມເມັນເຍອະມາກທຸກຄົນ. ບ່າວພິມອ່ານຕອນຊ່ວງເຊົ້າ ພິມຍັງຈື່ໄດ້ ຈຳໄດ້ເລີຍວ່າ ຄົນລາວຫຼາຍຄົນເຂົາເຂົ້າມາຊື່ນຊົມຄຸນປອນຄົນນີ້ ທ່ານນີ້ນີ້ນະ ທີ່ວ່າມີພະຄຸນ ມີບຸນພະຄຸນກັບພີ່ນ້ອງຊາວລາວນະ ທີ່ວ່າຈະຊ່ວຍຄັ້ງນີ້. ແລ້ວກໍມີ FC ຈາກປະເທດລາວ ທີ່ວ່າເຂົາຕິດຕາມທຸກຊ່ອງທາງຂອງຄຸນປອນ ທີ່ວ່າເຂົາທຳງານກ່ຽວກັບມູນນິທິເນີ້ຍນະທຸກຄົນ ເຂົາເຂົ້າມາຄອມເມັນຊື່ນຊົມ ແລ້ວກໍຂອບຄຸນຄຸນປອນຫຼາຍໆນະ ທີ່ວ່າຊ່ວຍເຫຼືອຍາດ ຊ່ວຍເຫຼືອທີ່ຈະນຳຮ່າງຂອງນ້ອງກັບມາຫາຍາດຫັ້ນນະ ຢູ່ທີ່ເມືອງລາວທຸກຄົນ. ຫຼາກຫຼາຍຄອມເມັນ ຫຼາກຫຼາຍຄວາມຄິດເຫັນທຸກຄົນ ໂອ້ ມັນສະແດງອອກເຖິງຄວາມປື້ມໃຈນະ ຂອງພີ່ນ້ອງຊາວລາວທີ່ເຂົ້າໄປຄອມເມັນໃນຄລິບຂອງຄຸນປອນໃນວັນນີ້ທຸກຄົນນີ້. ແລະຄລິບນີ້ກໍເຂົາທຳງານເສັດທຸກຄົນ ກໍຈະມີພີ່ນ້ອງ ຍາດຕິພີ່ນ້ອງເຂົາຈະມາມອບເງິນໃຫ້ຄຸນປອນ ແຕ່ປາກົດວ່າຄລິບນີ້ທຸກຄົນ ອັນນີ້ກໍໜ້າປື້ມໃຈແທນ ຄຸນປອນເຂົາບໍ່ຮັບນະທຸກຄົນ ເຂົາເອົາຕັງຂອງຕົວເອງທຸກຄົນ ໂອນຊ່ວຍງານຂອງຍາດຂອງຜູ້ເສຍນີ້ນະທຸກຄົນ ຈຳນວນ 5,000 ບາດ ກໍຄືແບບເຂົາຊ່ວຍເພີ່ມ ຊ້ຳສົ່ງຟຣີແລ້ວ ກໍຍັງມີການເອົາຕັງມາຊ່ວຍອີກນະ. ຖືວ່າ ໂອ້ຍ ການຊ່ວຍແບບນີ້ ບ່າວພິມວ່າມັນຫາຍາກນະທຸກຄົນ. ບ່າວພິມກໍຕ້ອງຍອມຮັບເລີຍວ່າ ບ່າວພິມກໍເປັນ FC ຂອງເພິ່ນນະ. ຊ່ວງໃດທີ່ວ່າວ່າງວຽກວ່າງງານ ບ່າວພິມກໍຈະເອົາຄລິບຂອງເຂົານີ້ມາເບິ່ງນະ ຂອງຄຸນປອນນີ້ແຫຼະທຸກຄົນນີ້. ຄືນີ້ກໍມີຊາຍໜຸ່ມຄົນໜຶ່ງ ເຂົາເອົາຕັງມາວາງໄວ້ບົນເບາະລົດທຸກຄົນ ທີ່ນັ່ງຂອງລົດຍົນນະທຸກຄົນ ແຕ່ວ່າເຂົາບໍ່ເອົາ ເຂົາມອບຄືນ. ຫຼາຍຄົນກໍປື້ມໃຈດີໃຈ ຈະກາບທັງນ້ຳຕາກັບສິ່ງທີ່ວ່າເຂົາໄດ້ຕອບແທນ. ເຖິງວ່າການເດີນທາງ ການຂົນສົ່ງຮ່າງແຕ່ລະຮ່າງມາສົ່ງຫາຍາດຕິພີ່ນ້ອງ ມັນຈະໄກແຄ່ໄໜນະ ທົ່ວປະເທດໄທ ເຂົາກໍທຳດ້ວຍໃຈ ພ້ອມກັບທີມງານຫຼາຍໆຄົນນະ ຫຼາຍໆພາກສ່ວນທີ່ຊ່ວຍກັນ. ອັນນີ້ແຫຼະທຸກຄົນ ດຽວເຮົາມາລໍລຸ້ນວ່າຮ່າງຂອງນ້ອງນາງສາວລາວທີ່ວ່າຖືກທຳຮ້າຍຈົນເສຍຊີວິດໃນຄັ້ງນີ້ນະທຸກຄົນ. ໂອ້ຍ ໜ້າຫົດຫູ່ໃຈຫຼາຍ ໄດ້ເບິ່ງຄລິບຂ່າວກໍໜ້າຫົດຫູ່ໃຈຫຼາຍ. ມັນບໍ່ໜ້າຈະທຳກັນເຖິງຂະໜາດນັ້ນນະ. ເຊິ່ງວ່າຕອນນີ້ກະໄອ້ຕ້ອມນັ້ນກະ ບັກຕ້ອມນະ ເຂົາຮຽກວ່າບັກຕ້ອມ ຝັ່ງລາວຮຽກບັກຕ້ອມ. ຕອນນີ້ກະຖືກຄຸມຕົວຮຽບຮ້ອຍ ທຳແຜນປະກອບຄະດີ ຮັບຄຳສາລະພາບ ແລ້ວກະຕຽມລໍຖ້າວ່າຈະຕິດຄຸກຢູ່ທີ່ຝັ່ງໃນນະທຸກຄົນ. ນີ້ກະທຸກເຫດການທີ່ວ່າເກີດຂຶ້ນ ຄຸນປອນເຂົາໄດ້ເກັບຄລິບມາຕອນມາຝາກທຸກຄົນນີ້. ອັນນີ້ກະໃຫ້ຫຼາຍໝື່ນເລີຍທຸກຄົນ ຫຼັງຈາກທີ່ໄປສົ່ງຮ່າງຂອງຍາດຂອງ ເຖິງມືຂອງຍາດຂອງຜູ້ເສຍຊີວິດນະ ເຂົາຈະມີການມາມອບຕັງໃຫ້ ແຕ່ຄຸນປອນເຂົາບໍ່ເອົາ. ຄລິບນີ້ເຂົາເອົາພຽງແຄ່ 2,000 ເຕີມນ້ຳມັນລົດສອງຄັນ ເປັນລົດກູ້ໄພນະທຸກຄົນ. ແລ້ວກໍອອກເດີນທາງຕະເວນໄປທົ່ວປະເທດໄທ ເພື່ອຈະໄປຊ່ວຍຫຼາຍໆຄົນ. ນອກຈາກນັ້ນທຸກຄົນ ຕອນນີ້ບອກເລີຍວ່າຄຸນປອນ ບ່າວພິມຂໍເວົ້າເຕັມປາກວ່າຄຸນປອນນີ້ນະ ເມືອງລາວ ຄົນລາວຕິດຕາມເຍອະມາກ ເຍອະຂຶ້ນຫຼາຍເລີຍທຸກຄົນ ຫຼັງຈາກທີ່ເຂົາຮັບປາກວ່າຈະຊ່ວຍພາຮ່າງຂອງນ້ອງສາວລາວຄົນນີ້ກັບມາທີ່ເມືອງລາວ ຊ່ວຍຄົນລາວນະທຸກຄົນ. ຖືວ່າຄົນລາວເຂົ້າໄປຄອມເມັນໃນຄລິບຂອງຄຸນປອນທີ່ເຂົາໄດ້ລົງມາມື້ວານນີ້ນະທຸກຄົນ ກໍຖືວ່າຄົນລາວເຂົ້າໄປຄອມເມັນເຍອະມາກ ແລ້ວກໍຄົນກົດຫົວໃຈ ກົດໄລ ກົດແຊເຍອະຈິງໆທຸກຄົນ. ອັນນີ້ກໍເປັນເລື່ອງລາວດີໆ ກໍບ່າວພິມກໍຂໍໃຊ້ຊ່ອງທາງຂອງບ່າວພິມໃນການຂອບພະຄຸນຄຸນປອນນະ ທີ່ວ່າຊ່ວຍເຫຼືອ ຈະນຳຮ່າງຂອງນ້ອງສາວລາວຄົນນີ້ກັບມາບ້ານນະ. ຂໍໃຫ້ເພິ່ນກໍໄປສູ່ພົບພູມທີ່ດີ ແລ້ວກໍຕໍ່ໄປນີ້ກໍຄົນທີ່ວ່າເປັນຍາດເປັນພໍ່ແມ່ ຂໍໃຫ້ເຂັ້ມແຂງນະ. ແລ້ວກໍຂອບໃຈຄຸນປອນອີກຕື່ມຄັ້ງໜຶ່ງ ພ້ອມກັບທີມງານ ພ້ອມກັບເຈົ້າໜ້າທີ່ເມືອງໄທ ທີ່ວ່າທຳງານໄດ້ສຸດຍອດ ສຸດຍອດຈິງໆ ລວດເລັວທັນໃຈນະ. ຂໍໃຫ້ທຸກຄົນໂຊກດີເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມກັບ FC ຂອງບ່າວພິມ. ຂອບຄຸນຫຼາຍໆ.